ມື້ນີ້ກໍພາທຸກໆທ່ານມາເບິ່ງຖ້ຳໂສນະພັນທະ ຊຶ່ງເປັນຖ້ຳທີ່ສຳຄັນອີກແຫ່ງໜຶ່ງໃນພະພຸດທະສາສະໜາ ຕັ້ງຢູ່ທີ່ພູເຂົາເວພາລະບັນພົດ ຢູ່ທີ່ເມືອງລາຊະຄຶ ປະເທດອິນເດຍ. ອັນນີ້ກໍຄືປ້າຍທີ່ເພິ່ນຂຽນວ່າ ໂສນີພັນທະ ຫຼືວ່າໂສນະພັນທະ ແປວ່າຖ້ຳຄັງສົມບັດຂອງພະເຈົ້າພິມພິສານ. ແລ້ວກະຜ່ານແຕ່ລະຍຸກແຕ່ລະຍຸກມາ ກະເຮັດໃຫ້ສາສະໜາອື່ນມາຄອບຄອງ ກໍຄືຫຼັງຈາກທີ່ສາສະໜາພຸດເສື່ອມຈາກອິນເດຍ ສາສະໜາເຊນ ສາສະໜາພາມຮິນດູ ເຂົາເຈົ້າກໍເຂົ້າມາຄອບຄອງຖ້ຳແຫ່ງນີ້ ຊຶ່ງຖ້ຳແຫ່ງນີ້ກໍເຊື່ອວ່າເປັນທີ່ຊ້ອນຂຸມຊັບຂອງພະເຈົ້າພິມພິສານ. ມື້ນີ້ກໍຈະພາຍາດໂຍມມາໄຂລະຫັດລັບ ລະຫັດລັບເອີ້ນວ່າອັກສອນທີ່ຈາລຶກໄວ້ຢູ່ໃນຖ້ຳແຫ່ງນີ້ ຊຶ່ງເປັນລະຫັດລັບຊ້ອນຂຸມຊັບຂອງພະເຈົ້າພິມພິສານໃນສະໄໝພຸດທະການ. ຄົນອິນເດຍເຂົາເຊື່ອວ່າໃນຖ້ຳແຫ່ງນີ້ນີ້ມີລະຫັດລັບ ຖ້າໃຜອ່ານອັກສອນພຣາມິນໄດ້ຢູ່ໃນນີ້ ຈະຄົ້ນພົບປະຕູທາງເຂົ້າສູ່ສົມບັດ. ຊຶ່ງສະໄໝກ່ອນອັງກິດມາປົກຄອງອິນເດຍ ເຂົາເຈົ້າກໍມາຢູ່ນີ້ ກອງທັບຂອງອັງກິດເຂົ້າມາແລ້ວຊອກຫາສົມບັດ ໄດ້ຍິນຊາວອິນເດຍວ່າມີສົມບັດຢູ່ໃນນີ້ ກໍເຂົ້າມາຊອກຫາ ເຂົ້າມາຫາຢູ່ໃສກໍບໍ່ເຫັນ ແລ້ວກໍໄປອ່ານອັກສອນ ພະຍາຍາມຕີຄວາມ ອັກສອນເກົ່າແກ່ຂອງຊາວອິນເດຍ ກໍຄືອັກສອນພຣາມິນ ຢູ່ໃນລາຊະວົງຂອງພະເຈົ້າອະໂສກມະຫາລາດ ທີ່ເຂົາໃຊ້ກັນ ອັກສອນຕົວໜັງສື ຊຶ່ງເຂົາເຈົ້າກໍອ່ານ ຖອດລະຫັດ ຖອດບໍ່ໄດ້ ເມື່ອຖອດບໍ່ໄດ້ກໍເລີຍໃຊ້ວິທີເອົາລະເບີດມາ ແລ້ວກໍລະເບີດຖ້ຳທີ່ເຮົາເຫັນຢູ່ໃນຂະນະນີ້ ກໍຄືຈຸດທີ່ບ່ອນຊາວອັງກິດເຂົາເຈົ້າລະເບີດຫາ ກໍຄືຈະຂໍເລົ່າປະຫວັດຂອງຖ້ຳແຫ່ງນີ້. ຖ້ຳແຫ່ງນີ້ກໍເປັນຖ້ຳທີ່ເລົ່າສືບຕໍ່ກັນ ບັນທຶກສືບຕໍ່ກັນມາວ່າ ຫຼັງຈາກທີ່ພະເຈົ້າອາຊາດສັດຕູ ກໍຄືລູກຂອງພະໂອລົດ ພະໂອລົດຂອງພະເຈົ້າພິມພິສານນີ້ ຄິດຢາກຄອງລາຊະສົມບັດ ກໍເລີຍກໍ່ກະບົດ ຈັບຂັງພະເຈົ້າພິມພິສານໄວ້ຢູ່ທີ່ຄຸກ ຂັງໄວ້ ໂດຍທີ່ພະເຈົ້າ ກໍຄືພະເທວະທັດນີ້ ຈະປົກຄອງສົງ ສ່ວນພະເຈົ້າອາຊາດສັດຕູນີ້ຊິປົກຄອງປະເທດ ກໍຄືແຄວ້ນມະຄົດນີ້ ຕົກລົງປົງໃຈກັນສອງທ່ານນີ້. ພະເຈົ້າອາຊາດສັດຕູກໍເຊື່ອຟັງຄົນພານ ກໍຄືພະເຈົ້າ ຄືພະເທວະທັດ ຊຶ່ງເປັນລູກສິດຂອງພະພຸດທະເຈົ້າຫັ້ນແຫຼະ ແຕ່ວ່າມີຄວາມຄິດໃຫຍ່ໃຝ່ສູງ ຢາກປົກຄອງຄະນະສົງ. ພະເທວະທັດກໍເລີຍຢາກຂ້າພະພຸດທະເຈົ້າ ແລ້ວກໍໃຫ້ພະອາຊາດສັດຕູນີ້ຂ້າພະລາຊາ ແລະ ຂຶ້ນເປັນພະລາຊາແທນພະເຈົ້າພິມພິສານ. ເມື່ອເປັນເຊັ່ນນັ້ນແລ້ວ ພະນາງໂກສົນເທວີ ກໍໄດ້ເອົາຊັບສົມບັດທີ່ຢູ່ໃນພະລາຊະວັງນີ້ມາເກັບຊ້ອນຢູ່ໃນຖ້ຳແຫ່ງນີ້ ເກັບຊ້ອນໄວ້ຢູ່ໃນສະຖານທີ່ແຫ່ງນີ້ ເພື່ອບໍ່ໃຫ້ພະເຈົ້າອາຊາດສັດຕູນີ້ເອົາໄປໃຊ້ໃນທາງທີ່ບໍ່ດີ ບໍ່ຖືກຕ້ອງ. ອັນນີ້ກໍຊິພາເຂົ້າໄປຖ້ຳ ເຂົ້າທາງໃນເນາະ ບ່ອນທີ່ເຂົາເອົາສົມບັດໄວ້. ກົດເກີບກ່ອນເນາະ. ຖ້ຳແຫ່ງນີ້ກໍເປັນຖ້ຳຂອງພະພຸດທະສາສະໜາ ທີ່ພະສຳມາສຳພຸດທະເຈົ້າເຄີຍມາທຳນິມິດໂອພາດຢູ່ບ່ອນນີ້ ໃຫ້ພະອານົນເຫັນ. ນິມິດໂອພາດກໍຄືພະອົງຊົງມາເປັ່ງແສງສະຫວ່າງໃຫ້ພະອານົນມົນ ໃຫ້ພະສຳມາສຳພຸດທະເຈົ້າຢູ່ຕະຫຼອດກັບ ກໍຄື 120 ປີໃຫ້ຢູ່ ແຕ່ພະອານົນກໍບໍ່ໄດ້ນິມົນ ກໍເປັນສິ່ງທີ່ໜ້າເສຍດາຍ. ບ່ອນນີ້ກໍຄືບ່ອນທີ່ເອົາສົມບັດໄວ້ ແຕ່ເຂົາເຈົ້າກໍບໍ່ເຊື່ອ ຊາວອິນເດຍເຂົາເຈົ້າບໍ່ເຊື່ອ ເຂົາເຈົ້າວ່າມີທາງໃນ ທາງໃນມີຖ້ຳອີກ. ອັນນີ້ກໍຄືຮູບພະສຳມາສຳພຸດທະເຈົ້າ ແຕ່ເບິ່ງ ແຕ່ກໍຖືກເລາະເລື່ອນໄປຫຼາຍ ຖືກເຂົາຂູດ ເພາະວ່າຖ້ຳນີ້ປ່ຽນມາຫຼາຍຍຸກຫຼາຍສະໄໝ ເຮັດໃຫ້ຊາວສາສະໜາຕ່າງໆເຂົ້າມາຢູ່ ກໍຄືສາສະໜາເຊນ ເຂົາເຈົ້າມາຢູ່ ຫຼັງຈາກສາສະໜາເຮົາລົ້ມລະລາຍລົງ. ມີຮູບປັ້ນພະສຳມາສຳພຸດທະເຈົ້າ ແລ້ວກໍນີ້ກໍຄືອັກສອນ ເປັນອັກສອນພຣາມິນ ວ່າເປັນລາຍແທງສົມບັດຂອງພະເຈົ້າພິມພິສານ ທີ່ພະນາງໂກສົນເທວີ ຫຼືວ່າພະນາງເທວີ ໄດ້ຈາລຶກໄວ້. ລາຍແທງນີ້ ຜູ້ໃດອ່ານໄດ້ຜູ້ນັ້ນລວຍ ຜູ້ໃດອ່ານໄດ້ຜູ້ນັ້ນລວຍ. ແລະກະຖ້ຳແຫ່ງນີ້ກະຍັງມີຄວາມເຊື່ອວ່າເປັນສະຖານທີ່ທີ່ພະອະລະຫັນທັງຫຼາຍ ກໍຄືໃນສະໄໝປະຖົມສັງຄາຍະນາ ພະອະລະຫັນທັງ 500 ອົງໄດ້ພາກັນຂຶ້ນຢູ່ໃນສະຖານທີ່ນີ້. ຫຼັງຈາກຂຶ້ນແລ້ວ ຂຶ້ນໄປຖ້ຳສັດຕະມະນະຄູຫາ ຄືຖ້ຳທີ່ ຖ້ຳສັງຄາຍະນາ ຂຶ້ນໄປແລ້ວກະພະມະຫາກັດສະປະກະສັ່ງປິດ ເອີ້ນວ່າປິດຕາຍເລີຍ. ຄົນທຳມະດາບໍ່ສາມາດຂຶ້ນໄດ້ ຂຶ້ນໄດ້ແຕ່ອະລະຫັນເທົ່ານັ້ນ. ຄົນທຳມະດາບໍ່ສາມາດຂຶ້ນໄດ້. ສະນັ້ນແລ້ວພະອານົນຜູ້ທີ່ຂຶ້ນຕາມຫຼັງ ຜູ້ທີ່ຂຶ້ນຕາມຫຼັງນີ້ເຮັດອັນໃດຂຶ້ນ? ຄືຫຼັງຈາກທີ່ພະອານົນໄດ້ບັນລຸເປັນພະອະລະຫັນແລ້ວ ພະອານົນກໍໃຊ້ອະພິນຍາ ກໍຄືເຂົ້າຊານ ຊານສີ່ ແລ້ວກໍທຳອະພິນຍາຈິດໃຫ້ເກີດຂຶ້ນ ແລ້ວອະທິຖານທະລຸແຜ່ນດິນຂຶ້ນໄປ ບໍ່ສາມາດຂຶ້ນທາງຕົງໄດ້ ຕ້ອງໃຊ້ອະພິນຍາຂຶ້ນ ອະພິນຍາຈິດຂຶ້ນ. ໃຊ້ອະພິນຍາຈິດຂຶ້ນ ຄືທະລຸແຜ່ນດິນຂຶ້ນ ແລ້ວກໍໄປໂຜ່ຢູ່ທີ່ອາສະນະ ເພິ່ນໄປໂຜ່ຢູ່ທີ່ອາສະນະ ຢູ່ບ່ອນທີ່ເພິ່ນນັ່ງຢູ່ໃນປະຊຸມສັງຄາຍະນາ. ອັນນີ້ກໍຄືເລື່ອງລາວຂອງຖ້ຳນີ້ເນາະ ແບບຫຍໍ້ໆ. ເຊິ່ງຖ້ຳນີ້ກໍເຊື່ອວ່າມີສົມບັດຢູ່ທາງໃນ ແຕ່ບໍ່ຮູ້ວ່າບ່ອນທາງໃດ. ຖ້ຳນີ້ເປັນຖ້ຳທີ່ມີສອງຖ້ຳ ຢູ່ໃນຫີນໜ່ວຍດຽວກັນ ມີສອງຖ້ຳ. ນີ້ຕາທຳມະຈັກ ເຊິ່ງທາງເທິງກໍມີ. ອັນນີ້ກໍຄືຈຸດທີ່ ບ່ອນທີ່ຊາວອັງກິດເຂົາເຈົ້າມາລະເບີດ ຍັງມີຂີ້ຝຸ່ນລະເບີດ. ເຂົາເຈົ້າຫາສົມບັດ ຫາຢູ່ໃສກໍບໍ່ເຫັນ ກໍເລີຍລະເບີດ. ນີ້ ອາດຈະເປັນລາຍແທງສົມບັດກໍເປັນໄດ້ເນາະ. ຊາວອິນເດຍເຂົາເຈົ້າມາເບິ່ງ ມາສຶກສາຄົ້ນຄວ້າ ຢາກເບິ່ງລາຍແທງສົມບັດຂອງພະເຈົ້າພິມພິສານວ່າຢູ່ໃສ. ເຮລໂລ ໂອເຄ ສາທຸ ສາທຸ. ອັນນີ້ຊາວຮິນດູເຂົາເຈົ້າ. So, I can explain? Yeah, yeah, you can. Yes, yes, you see. This is Mahavira. No. Buddha. Lord Buddha and Mahavira were some contemporary. Both are the same. There are only difference between 32 years. Yeah, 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 I know. Mahavira was before. So, at that time, the capital of King Bimbisara. King Bimbisara was Buddhist. You have seen first king. Yes, yes. That one tragedy of King Bimbisara. You have seen there just like a gate, just like a door. Behind the door, there is a cave of 3 miles. Such a, on the Vaivahara hill, there is a cave also. That is called Saptaparni cave. Saptaparni cave was built by King Ajatasattu. Ajatasattu was son of King Bimbisara. When Lord Buddha died in Kushinagar, after 3 months, first Buddhist conference was held in the Saptaparni cave. And Tripitak book have written also. First Buddhist Council. Yes, sir. There are three religious books of Buddhism. Sutta Pitak, Vinaya Pitak and Abhidhamma. It means Tripitak. But according to mythology, it is said that treasury of King Bimbisara had hidden in that cave. But when the British government came in India, known as Bank of King Bimbisara, they tried to break it. You have seen in that cave just like a window. On that window, British government had fitted cannon, gun, but they failed. But our Indian government did not try to break it. Because of Pandit J.C. Bose, Jagdish Chandra Basu was a great scientist of India, told so, the huge quantity of sulfur, iron and radioactive elements behind in it also, such as we get hot spring by the mixture of these elements. All these are explosive elements. If our Indian government forcefully destroy this cave by dynamite, it may be possible. So then and there, the water of hot spring can be stopped and it may be exploded also. So our Indian government did not try to break it. But this was a temple. Here we see there are controversial. According to Jainism, it is said all the statue of Mahavira. But so many Buddhist people came here and said all the statue of Lord Buddha. But all the statues had broken by Muslim King Bakhtiar Khilji in Mughal dynasty who had burned in Nalanda University. ສາທຸ ສາທຸ. Thank you so much. Do you come from? I'm from Laos, Laos, Laos. Good, good. ອັນນີ້ກໍຄືພໍ່ຕູ້ເພິ່ນມາອະທິບາຍເລື່ອງຖ້ຳ ຖ້ຳສັດຕະມະນະຄູຫາ ແລ້ວກໍຖ້ຳໂຕນີ້ເອີ້ນວ່າຖ້ຳໂຊນີພັນດະ ຫຼືວ່າໂຊນະພັນດະ ເຊິ່ງເປັນຖ້ຳທີ່ຊ່ອນຂຸມຊັບຂອງພະເຈົ້າພິມພິສານ. ອັນນີ້ມະຫາວິລະເນາະ. ຮູບປັ້ນ ກໍຄ້າຍໆພຸດທະຮູບ ຄ້າຍພຸດທະຮູບ ແຕ່ເຂົາເຈົ້າອັນນີ້ແມ່ນມະຫາວິລະ ເພາະວ່າເຮົາສັງເກດເຫັນບໍ່ໃສ່ເສື້ອຜ້າ ເປັນນິກາຍຂອງ ນິກາຍທິຄຳພອນ ທິຄຳພອນ ເປັນນິກາຍທີ່ບໍ່ຫົ່ມເສື້ອຜ້າອາພອນ ນິກາຍຫົ່ມ ເອີ້ນວ່ານຸ່ງຫົບ ນຸ່ງລົມຫົ່ມຜ້າ ກໍຄືບໍ່ໃສ່ຊົງເສື້ອຜ້າອາພອນນັ້ນເອງ. ນິກາຍເຊນກໍມີຢູ່ສອງນິກາຍ ຄືທິຄຳພອນ ແລະກໍສະເວຕຳພອນ. ອັນນີ້ກໍບ່ອນຊາວອັງກິດເຂົາເຈົ້າລະເບີດຫາຂຸມຊັບ ຫາລາຍແທງບໍ່ເຫັນ.